ສະບາຍດີ ສະບາຍດີທຸກຄົນ ມາພໍ້ກັບແມ່ນ້ອຍຄືເກົ່າເນາະ. ມື້ນີ້ແມ່ນ້ອຍອອກມາສວນ ມາເອົາລຳມັນ ແຕ່ວ່າເປັນໂອກາດດີຂອງແມ່ນ້ອຍ ເພາະວ່າເຂົາຍັງໄປສົ່ງລຳມັນຢູ່ ແມ່ນ້ອຍຢູ່ໄຮ່ ກໍເລີຍວ່າຊິໄປເອົາຫຍວກກ້ວຍໄປແກງໃສ່ປາແຫ້ງ. ໂອເຄ ດຽວແມ່ນ້ອຍຊິພາທຸກຄົນໄປເບິ່ງວິທີເອົາຫຍວກກ້ວຍ. ແມ່ນ້ອຍມາເອົາລຳມັນ ນີ້ຄືລຳມັນທີ່ວ່າແມ່ນ້ອຍຕັ້ງໄວ້ເນາະ ເອົາໄວ້ປູກ ຝົນຕົກມາແລ້ວກະຕັດປູກ. ນີ້ຄືລຳມັນທີ່ແມ່ນ້ອຍຊິເອົາໄປປູກເນາະ ລຳມັນທີ່ແມ່ນ້ອຍຊິເອົາເມືອ. ເປັນຕົ້ນກ້ວຍທະນີ ນີ້ແຫຼະ ກ້ວຍອັນນີ້ແຫຼະທີ່ວ່າແມ່ນ້ອຍຊິມາເອົາຫຍວກນີ້. ແບບນີ້ກໍເອົາໄດ້ເນາະ ແຕ່ວ່າແມ່ນ້ອຍບໍ່ເອົາດອກໂຕນີ້ ໄປເອົາໂຕນີ້ດີກວ່າ. ນີ້ ເຮົາກໍເອົາຢູ່ທີ່ ເຮົາເອົາໃຈກ້ວຍເນາະ ເອົາໃຈກົກກ້ວຍ ເອົາຕົວອ່ອນເນາະ. ນີ້ ແຕ່ວ່າເວລາເຮົາຊິແກງນີ້ ເຮົາກະຕັດອອກອີກເນາະ ເອົາໂຕອ່ອນກວ່າໝູ່ ເອົາແບບສ່ຳກິນໄດ້ຫັ້ນແຫຼະ ເວົ້າງ່າຍໆວ່າກິນໄດ້ສ່ຳໃດກໍເອົາສ່ຳນັ້ນ. ໄດ້ແລ້ວອັນໜຶ່ງ. ໄດ້ແລ້ວຈ້າ ເມືອບາດນີ້. ເອົາປະມານສີ່ຫ້າລຳ ສ່ຳພໍແກງແລ້ວກໍເມືອ. ໃຜບໍ່ເຄີຍກິນກະລອງເບິ່ງເດີ ແມ່ນ້ອຍຊິພາເຮັດ. ເຫັນເຂົາແກງ ເຂົາອັນນັ້ນ ເຂົາໝົກໃສ່ໄກ່ ໝົກໃສ່ປາ ແຊບໆ. ແຕ່ກີ້ອີ່ແມ່ເຄີຍເຮັດໃຫ້ກິນ ແຕ່ແມ່ນ້ອຍບໍ່ເຄີຍໝົກ ແມ່ນ້ອຍເຄີຍແກງຢູ່. ນີ້ເດ້ ນີ້ກໍຄືຫຍວກກ້ວຍເນາະ ບ້ານແມ່ນ້ອຍເອີ້ນວ່າຫຍວກກ້ວຍ. ເຮົາກໍເອົາຕົວທີ່ວ່າມັນອ່ອນໆ ເອົາໄປແກງ ໄປແກງກະແຊບ ໄປໝົກໃສ່ປາ ໝົກໃສ່ຫຍັງກະແຊບເນາະ. ແຕ່ວ່າຕອນທີ່ວ່າເຮົາຊິເອົາໄປແກງນີ້ ມັນກໍຕ້ອງລອກອອກອີກ ເພາະວ່ານີ້ມັນແກ່ໂພດເນາະ. ນີ້ໄດ້ຫ້າທ່ອນ. ໂອ້ ຂຶ້ນນັ່ງເທິງ. ຕຽມຕົວກັບບ້ານເຮົາບາດນີ້.